ມາບັດນີ້ກະມາພາ FC ມາໄຖນານຳກັນ. ກະພໍ່ FC ເດີ ນີ້ເດີ ໄຖນາເດີ ນຳກັນເດີ. FC ປະກາດໜ້ານີ້ເດີພີ່ນ້ອງ ເອົາຂຶ້ນມາ ຢ້ຽມສັດ ນີ້ເດີພີ່ນ້ອງ ຂາດໜ້ານີ້ເດີ. ທຳຈາກຊີວິດຈິງເດີ ຄລິບໂຕນີ້ເດີ ເພາະວ່າຂ້າພະເຈົ້າເປັນຄົນທີ່ເຮັດໄຮ່ເຮັດນາ ກະອາຊີບຂ້າພະເຈົ້າກະປະມານນີ້ແຫຼະເນາະ ກະບໍ່ຄືຄົນອື່ນດອກ ມີແຕ່ເຮັດ ມີແຕ່ໄຖນານີ້ແຫຼະ ໄຖນານີ້ແຫຼະ. ນີ້ກໍຄືການເຮັດ ຖ້າຄົນນອກເຂົ້າມານີ້ບໍ່ຕ້ອງງົງດອກ ເພາະວ່າຕາມຊົງມັນກໍປະມານນີ້ແຫຼະ ເຮັດນາເຮັດສວນນີ້ແຫຼະ ມາຂາດນານີ້ພີ່ນ້ອງ ກໍຫາວ່າຊິເບິດມື້ນີ້ແຫຼະ ເພື່ອຢ້ານບໍ່ທັນຜູ້ດຳຫັ້ນ ເພາະວ່າຍັງແປດໄຮ່. ເບິ່ງເດີພີ່ນ້ອງເນາະ ໂຕທີ່ຂາດແລ້ວນີ້ ໂອ້ ຍັງໜ້ອຍ ດິນກໍມັນຍັງບໍ່ທັນໄດ້ພຽງປານໃດນີ້ ມັນເປື່ອຍຍາກດິນ ບໍ່ໄດ້ໄຖໄດ້ຂາດເອົາເດ້ນີ້ ໄຖບໍ່ໄຫວ ໄຖແລ້ວໄຖແຕ່ຕອນນັ້ນແຫຼະ ໄຖດົນແລ້ວ ດຽວນີ້ບໍ່ໄດ້ໄຖຂາດເລີຍ ໄຖຫຸດໄປເທື່ອໜຶ່ງແລ້ວພີ່ນ້ອງ. ຄລິບນີ້ກໍຢາກໃຫ້ FC ພີ່ນ້ອງທຸກຄົນ ກົດໃຈ ຫຼືວ່າກົດໄລ ກົດແຊ ກົດ Subscribe ຫຼືວ່າກົດຕິດຕາມ ເພື່ອຈະມີກຳລັງໃຈເຮັດຄລິບສຳລັບຊີວິດຂອງຕົວຈິງຂອງ ນີ້ກໍຢາກຈະຂອບຄຸນ FC ເນາະ ທີ່ໃຫ້ກຳລັງໃຈເນາະ ແລະ ພາ FC ມາຕິດຕາມຄລິບນີ້ ແລະ ສົ່ງກຳລັງໃຈ ເພື່ອຈະບໍ່ພາດຄລິບໃນຕອນຕໍ່ໄປເນາະ. ຂອບໃຈ FC ທຸກຄົນ. ໄປເລີຍລົດ ມາສົ່ງໂທລະສັບກ່ອນ.